ເຮົາກໍຊິມາຂະແໜບຕົວຮອກເນາະ, ລ້າງດີໆ ແລ້ວກໍຂະແໜບແທງໂຄນບາດນີ້. ທຸກຄົນ ມື້ນີ້ເຮົາກໍຈະມາເຮັດເມນູເນາະ. ອັນນີ້ກໍຮອກແບບທຳມະຊາດເນາະ ໄດ້ໃໝ່ໆ ໝາດໆ. ບາດນີ້ເຮົາກໍຈະມາປຸງເກືອແປ້ງນົວໃສ່ ຂະແໜບແທງໂຄນເລີຍພີ່ນ້ອງເນາະ. ຫອມບົວທຳມະຊາດບ້ານເຮົາ. ຮອດນີ້ ຮອດເມື່ອວານນີ້. ອີແມ່ໄປກະເດີແລ້ວ ບໍ່ຮູ້ເດ້. ລຽບຮ້ອຍ ໄປເບິ່ງຕອນມັນສຸກເດີ. ມາມື້ນີ້ພີ່ນ້ອງກິນເຂົ້ານຳກັນເນາະ, ມາພາເມຍມາຢາມບ້ານປູ່ເມືອງຍ່າ, ເພິ່ນກໍຈະຫາກິນແບບທຳມະຊາດເນາະ, ຂະແໜບຕົວຮອກທັງໂຄນ ອວນກິນ ລູກຫຼານເໝິດອັນນີ້ເນາະ. ເອີຍ ມາກິນເຂົ້າ. ພວກເຈົ້າເຄີຍກິນບໍ່ທຸກຄົນ? ນີ້ ຕົວຮອກເນາະ ຂະແໜບແທງໂຄນເລີຍ ແຊບໆ ຫາກະໄດ້ມື້ກີ້ນີ້ເນາະ. ໄທບ້ານເຂົາເຈົ້າໄດ້ຊື້ນຳເຂົາ ໂຕໜຶ່ງ 25 ຢູ່ບ້ານຂ້ອຍເນາະ ໂຕໃຫຍ່ໆ ນີ້. ມາກິນນຳກັນນະ. ມາຢູ່ເນາະ. ມາແລ້ວ ນັ່ງພີ້ ນັ່ງນີ້. ເອີຍ ແມ່ປ້ອນ. ຈັບໄຂ່ວະ.